າມາເຮັດແຮັບປີ້ແມ່ນບໍ່? ເຮັດແຮັບປີ້ປຶບ ເຄີຍປະກາດ ເຄີຍບອກໝູ່ບໍ່ວ່າເຮົາເຮັດແຮັບປີ້? ໝູ່ຮູ້ຈັກບໍ່ວ່າເຮົາເຮັດແຮັບປີ້? ພີ່ນ້ອງຮູ້ຈັກບໍ່ວ່າເຮົາເຮັດແຮັບປີ້? ຄົນຮູ້ຈັກຕໍ່ຄົນຮູ້ຈັກຮູ້ບໍ່ວ່າເຮົາເຮັດແຮັບປີ້? ແລ້ວເຈົ້າເຄີຍເຫັນຄົນຮູ້ຈັກເຈົ້າໄປຊື້ນຳຄົນອື່ນບໍ່? ນີ້ ຍ້ອນເຮົາບໍ່ໄດ້ມີຕົວຕົນ ເຮົາບໍ່ໄດ້ສ້າງຕົວຕົນ ແມ່ນຕິ? ນີ້ແຫຼະໂປຣໂມຊັນສຳຄັນ ໂປຣໂມຊັນສຳຄັນສຸດເລີຍສຳລັບຄົນທີ່ຢາກສ້າງຕົວຕົນ. ແລ້ວກໍເຈົ້າເຄີຍສັງເກດພວກນີ້ບໍ່? ຄົນທີ່ປະສົບຜົນສຳເລັດ ເຈົ້າຂອງແບຣນ ເຄີຍເຫັນເຈົ້າຂອງແບຣນບໍ່? ເຈົ້າຂອງແບຣນມັນລວຍບໍ່? ລວຍ. ແຕ່ລູກແບຣນມັນ ລູກທີມມັນ ມັນລວຍບໍ່? ບໍ່ລວຍ. ເຈົ້າລອງຄິດເບິ່ງສິນຄ້າຕົວໃດຕົວໜຶ່ງ ກ່ອນມາທຳອິດນີ້ມັນຂາຍໂຄດດີ ຂາຍປຸບປັບ ປຸບປັບ ປຸບປັບເລີຍ. ແລ້ວບັດນີ້ເຈົ້າຂອງແບຣນປຸບ ມັນໄດ້ເງິນຫຼາຍແລ້ວ ມັນປິດຮຽບຮ້ອຍເລີຍ. ແລ້ວມັນປ່ຽນສິນຄ້າໃໝ່ມາ ມັນຫາລູກຄ້າ ມັນຫາຄົນອື່ນມາຂາຍ. ແມ່ນບໍ່? ສ້າງຕົວຕົນ ມັນສ້າງດ້ວຍຫຍັງ? ໜຶ່ງ ຄືເຮັດໃຫ້ລູກຄ້າເຊື່ອຖືເຮົາ. ສອງ ກໍຄືເຮັດໃຫ້ຄົນຮູ້ຈັກ ຫຼືວ່າໝູ່ຂອງໝູ່ອີ່ຫຍັງ ເຂົາເຈົ້າເຊື່ອຖືເຮົາ. ແມ່ນບໍ່? ສ້າງເພື່ອໃຫ້ເຂົາເຈົ້າເຊື່ອຖືເຮົາ. ສົມມຸດວ່າຢູ່ໆເຂົາ ຄົນບໍ່ຮູ້ຈັກເຮົາເລີຍ ເຂົາເຈົ້າຢາກໄດ້ແຮັບປີ້ ຫຼືວ່າເຂົາເຈົ້າຢາກເຮັດທຸລະກິດນຳເຮົາປຶບ ແມ່ນບໍ່? ເຂົາເຈົ້າວ່າບໍ່ຮູ້ຈັກເຮົາເລີຍ ເວລາໂທມາເຈົ້າລົມບໍ່ເປັນອີກ ຂາຍໄດ້ບໍ່? ມັນອາດຈະຂາຍບໍ່ໄດ້ນະ ແຕ່ສິ່ງເຈົ້າຂາຍໃຫ້ຄົນຮູ້ຈັກ ຫຼືວ່າຂາຍໃຫ້ໃຜ? ສິ່ງຂາຍໃຫ້ອິນເຕີເນັດ ຫຼືຄົນຮູ້ຈັກ? ໂອ້ ຂາຍໃຫ້ຄົນຮູ້ຈັກ. ແນ່ ເປັນຫຍັງເຮົາຂາຍໃຫ້ຄົນຮູ້ຈັກ? ເພາະວ່າຄົນຮູ້ຈັກ ບາງຄົນ ຄົນຮູ້ຈັກນີ້ມັນໜ້າເຊື່ອຖື ເຮົາເປັນທີ່ໜ້າເຊື່ອຖື ແມ່ນບໍ່? ເປັນທີ່ດຶງດູດເຂົາ. ແຕ່ບາງຄົນນີ້ເຫັນເຮົາແລ້ວ ໂອ້ ພໍຊິບໍ່ຕົກຫົວ ວ່າແບບ ເອີ ແຕ່ກ່ອນມຶງກັບກູເປັນແບບນີ້ ແລ້ວຕອນນີ້ມຶງມາດູແລສຸຂະພາບ ຕອນນີ້ມຶງມາເຮັດທຸລະກິດນີ້ ກູບໍ່ເຊື່ອມຶງ ແບບນີ້ກໍມີ ແມ່ນບໍ່? ແຕ່ຢູ່ທີ່ພື້ນຖານ ພື້ນຖານເຮົາດີ. ສົມມຸດວ່າເຈົ້າເປັນຄົນດີ ເຈົ້າແບບບໍ່ເຄີຍເກເລເກນັງອີ່ຫຍັງຊີ້ນະ ເຂົາເຈົ້າຈະເຊື່ອຖືເຮົາຫຼາຍ ແລ້ວເຮົາມາຕື່ມໃສ່ສ້າງຕົວຕົນ. ເປັນຫຍັງເຄືອຂ່າຍ ຂ້ອຍບອກຕົງໆເລີຍ ຄົນທີ່ຂຶ້ນເວທີຕະຫຼອດ ຄົນທີ່ຂຶ້ນໜ້າກະດານຕະຫຼອດ ຄົນທີ່ສອນໝູ່ຕະຫຼອດ ຄົນນັ້ນປະສົບຜົນສຳເລັດ. ຄວາມຈິງ ຄົນທີ່ບໍ່ຮູ້ປາກ ບໍ່ຮູ້ເວົ້າ ຖາມຫຍັງບໍ່ຮູ້ຕອບ ພວກນີ້ຄືບໍ່ປະສົບຜົນສຳເລັດ. ເພາະວ່າຄົນເຮັດເຄືອຂ່າຍ 90 ເປີເຊັນນີ້ ຂອງຄົນເຮັດເຄືອຂ່າຍແມ່ນ ເຂົາເອີ້ນວ່າຫຍັງເກາະ ລົ້ມເຫຼວ ລົ້ມເຫຼວເບິດເລີຍ 90 ເປີເຊັນ. ເຊື່ອບໍ່? ເຊື່ອ. ມັນເຫຼືອແຄ່ 10 ເປີເຊັນທີ່ປະສົບຜົນສຳເລັດ. ເຊື່ອບໍ່? ບໍ່ແມ່ນວ່າທຸກຄົນຈະສາມາດປະສົບຜົນສຳເລັດໄດ້ໃນເຄືອຂ່າຍ. ເຈົ້າສັງເກດເບິ່ງວ່າ ເຈົ້າເຮັດອາທິດແລກ ໂຄດຢາກເຮັດເລີຍ ໂຄດຕື່ນເຕັ້ນເລີຍ, ແຕ່ອາທິດທີສອງ ອາທິດທີສາມ ເດືອນທີສອງ ເດືອນທີສາມ ເດືອນທີສີ່ ເດືອນທີຫ້າໄປ ເຈົ້າຈະຄວາມຕື່ນເຕັ້ນຈະຫຼຸດລົງ ຫຼຸດລົງ ຫຼຸດລົງ. ຫຼັງຈາກນັ້ນເຈົ້າກໍອອກຈາກທຸລະກິດ. ຍ້ອນຫຍັງ? ຍ້ອນເຮົາບໍ່ມີຕົວຕົນ. ຖ້າເຮົາມີຕົວຕົນປຶບນີ້ ຄືແບບຂ້ອຍນີ້ ເວົ້າແບບ ຂ້ອຍຢູ່ຊື່ໆແບບນີ້ນະ ລູກຄ້າຢູ່ຈັກມາໃສ ມາແຕ່ໃສບໍ່ຮູ້. ບາງທີມາຈາກຄົນຮູ້ຈັກຕໍ່ຄົນຮູ້ຈັກ, ບາງທີມາຈາກພີ່ນ້ອງ, ບາງທີມາຈາກ ໂອ້ ເຂົາເຈົ້າຕິດຕາມເຟສບຸກມາໄດ້ປີສອງປີແລ້ວ ແບບນີ້ກໍມີ. ຄວາມຈິງ ແລ້ວບໍ່ໝາຍຄວາມວ່າຂ້ອຍເຮັດໂດຍວ່າຂ້ອຍມີຮູບໂປຣໂມດ, ພວກເຈົ້າກໍເລີ່ມເຮັດໄດ້ຄືກັນ. ພວກເຈົ້າກໍສ້າງຕົວຕົນຕັ້ງແຕ່ມື້ນີ້ໄປ. ຄືເຮັດທຸລະກິດເຄືອຂ່າຍ ເຂົາເຈົ້າໃຫ້ເວລາຢູ່ 6 ເດືອນ ເປັນເດືອນທີ່ຮຽນຮູ້. 6 ເດືອນນີ້ນະ ບໍ່ມີຄົນມາສະໝັກນຳຈັກຄົນ ເລື່ອງຂອງມັນ. ບໍ່ມີຄົນມາຊື້ເຄື່ອງຈັກກ່ອງເລີຍ ເລື່ອງຂອງມັນ, ແຕ່ຕ້ອງສຶກສາ ເພາະວ່າເຮົາເຮັດແບບພາດທາມ ແມ່ນບໍ່? ເລີກວຽກເລີກຫຍັງເຮົາມາ ຄືເວົ້າແຫຼະ ອາທິດໜຶ່ງນີ້ເຈົ້າເຂົ້າມາອອບຟິດນີ້ປະມານ 10 ຫາ 15 ຊົ່ວໂມງ, ຢ່າງໜ້ອຍສຸດແມ່ນຂໍອາທິດລະ 5 ຊົ່ວໂມງ ຄືອາທິດລະໜຶ່ງມື້ ອາທິດລະມື້ ຖ້າຢາກສຳເລັດແຫຼະ. ຄວາມຈິງ ເພາະວ່າເຮົາບໍ່ສາມາດເຮັດໃຫ້ທຸກຄົນສຳເລັດໄດ້, ເຮົາຈະເອົາແຄ່ໜຶ່ງ ຫຼື ສອງຄົນ ຄືເຮົາຈະເອົາແຕ່ຕົວນີ້ ຕົວນີ້ເປັນຕົວເຮົາ ເຮົາຈະເອົາແຕ່ A ກັບ B ທີ່ຈິງຈັງເທົ່ານັ້ນ ທີ່ເຫຼືອເກີດຜົນລັບບໍ່ເກີດ ເລື່ອງຂອງມັນ. ບາງທີຂ້ອຍມີ A ກັບ B ທີ່ຈິງຈັງແລ້ວ ຂ້ອຍຫາ B ມາ ຫາ C ມາ C ເນຍ ຂ້ອຍບອກ ເອີ ມາອອບຟິດເດີ ມາເຮັດຮູບງານເດີ ມັນບໍ່ມາ. ໂອເຄ ດຽວຂ້ອຍຄາວຽກເດີມື້ນີ້ ຫາ D ມາ ບອກວ່າ ເອີ ມາເຮັດວຽກນຳເດີ ມື້ນີ້ມາເດີ ຈະສອນງານ. D ບອກວ່າ ໂອ້ ມື້ນີ້ຂ້ອຍໝູ່ພາຂ້ອຍ ໝູ່ຊວນໄປກິນເບຍ ດຽວບໍ່ທັນເດີ. ແລ້ວຫາອີກ E ມາອີກ ມື້ນີ້ເພິ່ນວ່າ ອໍ ມື້ນີ້ພີ່ນ້ອງມາຢາມ ຂ້ອຍມາ ຂ້ອຍໄປບໍ່ໄດ້ເດີ. ເຜີໆ ຂ້ອຍມາຫາໂຕ F ນີ້ F ປຶບ ໂອເຄ ຂ້ອຍບອກ F ມາຫາຂ້ອຍເດີມື້ນີ້ ໂອເຄ ດຽວຂ້ອຍໄປ ດຽວຂ້ອຍໄປ. ແລ້ວສຸດທ້າຍມາ ເຮັດໃຫ້ F ໄດ້ເງິນ ສ້າງຊ່ວຍ F ສອງຄົນ ຂ້ອຍຂາຍໄດ້ ຂ້ອຍມີຄົນມາສະໝັກ ຂ້ອຍຈະສະໝັກແຕ່ງຕົວເຈົ້າ ເຈົ້າມີຄົນສະໝັກ ກໍສະໝັກແຕ່ງຕົວເຈົ້າ. ສຸດທ້າຍເຈົ້າໄດ້ເງິນ ຂ້ອຍກໍໄດ້ເງິນ ທີ່ເຫຼືອນີ້ເດ້ ຢ່າງມັນຊິໄປໃສກະເລື່ອງຂອງມັນ. ຫຼືວ່າຢູ່ໄປອີກປີໜຶ່ງ ວ່າເປັນຫຍັງໝໍນີ້ຄືມາຫຼັງ ໝໍນີ້ຄືໄດ້ເງິນຫຼາຍແທ້ ກູຢາກໄປເຮັດນຳເດ້. ໝໍ C ນີ້ເສືອກມາປຶບ ມັນສະໝັກອີກສອງສາມລະຫັດປຶບ ເຮັດໃຫ້ມັນໄດ້ເງິນ ເພາະວ່າມັນມີແຕ້ມສະສົມຄັ້ງນີ້. ມັນແຕ້ມສະສົມຄັ້ງນີ້ປຶບ 2-3 ເດືອນ ໝໍນີ້ມາເຮັດປຶບ ໝໍນີ້ໄດ້ເງິນ ແລ້ວມັນສົ່ງຜົນໃຫ້ເຮົາໄດ້ເງິນ. ບໍ່ຈຳເປັນ ເຮົາກໍຕ້ອງໂຟກັສທຸກຄົນທີ່ເຂົ້າມາແລ້ວເຂົາເຈົ້າຕ້ອງຢູ່ນຳເຮົາ ອັນນີ້ບໍ່ແມ່ນເລີຍ. ສ່ວນຫຼາຍເຮັດທຸລະກິດເຄືອຂ່າຍມັນຕາຍນຳແບບນີ້. ເຈົ້າມີຄົນເຂົ້າມາຫ້າຄົນນີ້ ເຈົ້າຫວັງວ່າຫ້າຄົນນີ້ຈະຢູ່ນຳເຈົ້າຕະຫຼອດຊີວິດ ບໍ່ແມ່ນ. ຖ້າເຈົ້າເອົາມາ 100 ຄົນນີ້ ເຫຼືອຫ້າຄົນນີ້ ຖືວ່າໂອເຄ. ເພາະແຕ່ກ່ອນເຮັດບໍລິສັດເກົ່າ ຂ້ອຍເຮັດບໍລິສັດເກົ່າ ເກົ່າກວ່າ ເກົ່າກວ່າອັນນີ້ ມີລູກທີມ ເຄີຍມີຮອດ 40-50 ຄົນ ແຕ່ວ່າມັນ ລູກທີມມາຮອບນີ້ປຶບ ແລ້ວກໍຢູ່ໄປ 3-4 ເດືອນກໍອອກເບິດ ແລ້ວກໍຫາຮອບໃໝ່ມາອີກ ແບບນີ້. ແຕ່ສຸດທ້າຍມາເຫຼືອມາຕອນນີ້ ທຸກມື້ນີ້ທີ່ຢູ່ນຳນີ້ ມັນກໍຍັງມີມາຈາກໂຕນີ້. ຖ້າເຮົາບໍ່ມີໂຕນີ້ຫຼາຍ ບໍ່ຢາກຟັງວ່າໂຕນີ້ ຄືທຸລະກິດເຄືອຂ່າຍມັນຈະເປັນຊ່ວຍແບບນີ້. ຄົນເຂົ້າມາ ຄົນສົນໃຈງານນີ້ ສົມມຸດເຈົ້າໂພສໄປ ສົນໃຈສ້າງລາຍໄດ້ເສີມບໍ່ ອີ່ຫຍັງຊີ້ນະ ທຳອິດນີ້ຈະມີຄົນສົນໃຈງານຫຼາຍ ໂພສຫຼາຍເລີຍ ແຕ່ເວລາເຂົາເຈົ້າໄປຟັງງານມັນຈະນ້ອຍລົງ ແມ່ນບໍ່? ຄົນສົນໃຈສົມມຸດວ່າ 100 ເຂົາໄປຟັງງານອາດຈະໄປ 80 ຄົນທີ່ຕັດສິນໃຈເຮັດ ມັນຈະນ້ອຍລົງ ອາດຈະປະມານ 60 ຫຼືວ່າສັກ 50 ແລ້ວ 50 ນີ້ ຄົນທີ່ຂາຍເຄື່ອງເປັນ ອາດຈະ 30 ແລ້ວຄົນທີ່ຢູ່ 2-3 ເດືອນແລ້ວໜີ ຂາຍເຄື່ອງເປັນແລ້ວໜີ ອາດຈະປະມານ 20 ສຸດທ້າຍມັນກໍເຫຼືອແຄ່ 10 ຄົນ ຖ້າເຮົາເຫຼືອ 10 ຄົນນີ້ເປັນຄົນຈິງ ເຂົາກໍລວຍໄດ້. ສົມມຸດວ່າ 10 ຄົນມັນໄປຫາອີກ 100 ຄົນ ມັນຫາຄົນລະ 100 ຄົນ 10 ຄົນ ໄປລວມກັບເຮົາອີກ ເຮົາກໍຢູ່ສະບາຍເລີຍ ແມ່ນບໍ່? ເຂົ້າໃຈເຄືອຂ່າຍບໍ່? ເນາະ ຖ້າເຈົ້າເຂົ້າໃຈເຄືອຂ່າຍ ເຈົ້າເຮັດອີ່ຫຍັງກໍສຳເລັດ ບໍ່ແມ່ນແຕ່ເຮັດແຮັບປີ ເຈົ້າໄປເຮັດຕົວອື່ນກໍສຳເລັດຢູ່ດີ. ເຈົ້າເອົາລະບົບແບບນີ້ ເຈົ້າໄປນຳສິນຄ້າເຂົ້າມາ ແລ້ວສົ່ງໃຫ້ເຂົາເຈົ້າຂາຍ ເຈົ້າກໍສາມາດມີເງິນຢູ່ດີ. ເຫັນບາງຮ້ານອາຫານ ຮ້ານທົ່ວໄປ ເຂົາເຈົ້າຕິດຮັບພະນັກງານຕະຫຼອດ. ເປັນຫຍັງເຂົາເຈົ້າຕິດຮັບຕະຫຼອດ? ທັງໆທີ່ໃຫ້ເງິນເດືອນ ເປັນຫຍັງຄົນເຂົ້າມາແລ້ວບໍ່ຢູ່ນຳເຂົາຈົນຕະຫຼອດຊີວິດເລີຍ ແຕ່ເຂົ້າມາແລ້ວເຂົາຍັງອອກ ເຂົ້າມາແລ້ວເຂົາຍັງອອກ ຍ້ອນຫຍັງ? ເຄືອຂ່າຍເຂົາບໍ່ໄດ້ໃຫ້ເງິນເດືອນເຂົາ. ເຈົ້າລອງຄິດເບິ່ງ ເຂົາເຈົ້າເຂົ້າແລ້ວເຂົາເຈົ້າອອກໄດ້ ໄດ້ ເນາະ ມັນເຂົ້າມັນອອກຕະຫຼອດ. ຂະໜາດເຂົາເຈົ້າໃຫ້ພະນັກງານ ໃຫ້ເງິນເດືອນຕະຫຼອດ ເຂົາຍັງບໍ່ຢູ່ເລີຍ.